ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາຍ່າງຫຼິ້ນຍ່າງຊົມທຳມະຊາດຄືເກົ່າຫັ້ນແຫຼະພີ່ນ້ອງ. ແມ່ຕາຂີ່ລົດກາຍມາເຫັນມັນງາມຫັ້ນນະພີ່ນ້ອງ ກໍເລີຍຢາກມາຖ່າຍພໍ່ແມ່ພີ່ນ້ອງເບິ່ງເນາະ. ເຫັນມັນງາມແບບຊີ້ນະພີ່ນ້ອງ ທຳມະຊາດນະ ຄັກບໍ່ພີ່ນ້ອງ ງາມເນາະ. ແມ່ຕາກໍອົດໃຈຖ່າຍບໍ່ໄດ້ ຢູ່ແຄມທາງລົດນັ້ນແຫຼະພີ່ນ້ອງ ມັນງາມພີ່ນ້ອງເອີຍ. ແມ່ຕາກໍຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ມັນເປັນແບບຊີ້ແຫຼະພີ່ນ້ອງເອີຍ. ເຫັນບໍ່ ງາມບໍ່ພີ່ນ້ອງ ງາມເນາະ. ກະເອົາ pleine de vigne ຫັ້ນແຫຼະພີ່ນ້ອງ ວ່າຈັ່ງໃດ ແມ່ຕາກໍບໍ່ຈັກຊິເວົ້າເນາະ. ທຳມະຊາດຂອງສວນໝາກຂະແຊງ ສວນໝາກອະງຸ່ນເຂົາເຈົ້ານະພີ່ນ້ອງ ເຫັນບໍ່ ງາມເນາະ ທຳມະຊາດແບບນີ້ ງາມຫຼາຍພີ່ນ້ອງເອີຍ. ແມ່ຕາກໍຊິຍ່າງຖ່າຍໄປ ນີ້ລະ ຄັກເນາະພີ່ນ້ອງ ງາມ. ຕາກໍຊິໃຫ້ເບິ່ງ ເຫັນບໍ່ພີ່ນ້ອງເອີຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງ. ມາຍ່າງຫຼິ້ນຄືເກົ່າພີ່ນ້ອງ ເຫັນບໍ່ ມັນງາມທຳມະຊາດເນາະພີ່ນ້ອງເນາະ. ຢ່າວ່າກັນເດີ ຊິຖ່າຍເອົາແຕ່ທຳມະຊາດໃຫ້ພໍ່ແມ່ພີ່ນ້ອງເບິ່ງກໍບໍ່ວ່າກັນເນາະພີ່ນ້ອງເນາະ. ມັນງາມ ເປັນຕາສະອອນຫັ້ນນະ. ຍ່າງມາເຫັນແລ້ວກໍອົດໃຈບໍ່ໄດ້ເນາະພີ່ນ້ອງ ເບິ່ງແດ່ນະ. ພີ່ນ້ອງວ່າຈັ່ງໃດ ງາມບໍ່ເນາະ ພີ່ນ້ອງເອີຍ. ເຂົາເຈົ້າມາຕັດກິ່ງຕັດງ່າຢູ່ໄດ໋ ເຫັນບໍ່ພີ່ນ້ອງ ເຂົາເຈົ້າກໍມາຕັດ. ໂອ້ຍ ພຸ້ນນະ ບັກງາມໆ ພີ່ນ້ອງເອີຍ ພຸ້ນນະ ຫຼຽວໄປເນາະ ປະສົມປະສານກັບທ້ອງຟ້າພີ່ນ້ອງ ຄັກຂະໜາດເລີຍ ແສງແດດອ່ອນໆ ງາມຄັກພີ່ນ້ອງເອີຍ. ບໍ່ວ່າກັນເນາະພີ່ນ້ອງເນາະ ແມ່ຕາຊິໃຫ້ເບິ່ງເດີພີ່ນ້ອງເດີ. ນີ້ ພຸ້ນ ມັນກະນັ້ນເດ້ເນາະພີ່ນ້ອງ ພຸ້ນ ງາມຄັກອີ່ຫຼີເດ້. ເຂົາເຈົ້າຕອນ ເຂົາເຈົ້າຕັດກ້ຽງເບິດແລ້ວພີ່ນ້ອງ. ອັນນີ້ກໍຄືຊິແມ່ນເຈົ້າຂອງເຂົາເຈົ້າບໍ່ ຫຼືວ່າຄົນມາເຮັດວຽກ ເຮົາກໍບໍ່ຈັກເນາະ. ແມ່ຕາກໍບໍ່ຢາກຖ່າຍເອົາເຂົາເຈົ້າຫຼາຍ ພີ່ນ້ອງເອີຍ. ງາມແຮງ ນັ້ນແຫຼະ ໄປໃສກະຄັນເຫັນແລ້ວກະຢາກຖ່າຍໄດ້ ແມ່ຕາກະຮູ້ຢູ່ດອກພີ່ນ້ອງ ຊິວ່າຊິຖ່າຍເອົາແຕ່ບ່ອນເກົ່າ ເອົາແຕ່ທຳມະຊາດບ່ອນເກົ່າໃຫ້ພໍ່ແມ່ພີ່ນ້ອງເບິ່ງກະແມ່ນເນາະພີ່ນ້ອງເນາະ. ອັນວ່າມັນງາມຈັກເຮັດຈັ່ງໃດເນາະ. ເຫັນບໍ່ພີ່ນ້ອງເອີຍ. ຄັກຫຼາຍ ງາມຫຼາຍເນາະພີ່ນ້ອງ ເຫັນບໍ່. ທ້ອງຟ້າກໍສົດໃສ ກ້ອນຂີ້ເຟືອນະ ງາມຄືກັນເດ້ເນາະພີ່ນ້ອງເນາະ. ປະສົມປະສານກັບທຳມະຊາດ ມັນລົດຄັກ ແດດອ່ອນໆ ພີ່ນ້ອງເອີຍ. ເຫັນບໍ່ ງາມບໍ່ພີ່ນ້ອງ. ຄັກຫຼາຍເນາະພີ່ນ້ອງ. ແລ້ວຂ້າງທາງເບື້ອງນີ້ກໍແມ່ນເນາະ ແມ່ຕາກໍຢູ່ແຄມທາງ ກໍແມ່ນຕົ້ນໄມ້ພີ່ນ້ອງເອີຍ ເນາະພີ່ນ້ອງເນາະ. ນັ້ນລະ ເບິ່ງແມ່ຕາຕໍ່ ມາເວົ້າກັບເຂົາເຈົ້າໜ້ອຍໜຶ່ງ ເຈົ້າກໍວ່າມັນງາມພີ່ນ້ອງເອີຍ. ເບິ່ງ ຫຼາຍ ຕາກໍຊິຍ່າງໄປພຸ້ນແຫຼະພີ່ນ້ອງ ເຫັນບໍ່ ງາມເນາະພີ່ນ້ອງເນາະ. ຕາກໍບໍ່ຈັກຊິເວົ້າແບບໃດ ຄັກອີ່ຫຼີພີ່ນ້ອງ ເຫັນບໍ່. ດອກຫຍ້າກໍງາມເນາະພີ່ນ້ອງ ມັນເກີດທຳມະຊາດ. ແມ່ຕາກໍຊິຍ່າງໄປພຸ້ນລະ ເຫັນມັນງາມກໍອົດໃຈບໍ່ໄດ້ຫັ້ນລະ. ກໍເວົ້າກັບເຂົາເຈົ້າຢູ່ ຄິດວ່າລາວເປັນເຖົ້າແກ່ ລາວວ່າບໍ່ແມ່ນ ຂ້ອຍມາເຮັດວຽກໃຫ້ເຂົາເຈົ້າ. ຜູ້ໃດກໍວ່າງາມ ເຂົາເຈົ້າວ່າ ອັນ ຜູ້ໃດເຫັນມາ ຜູ້ໃດຜ່ານມາກໍວ່າງາມ. ບາງຄົນກໍຄັນເຫັນປ່າທົ່ງກໍເວົ້າກັບ ກໍລົມກັບປ່າທົ່ງ ມັນກໍງາມອີ່ຫຼີເດ້ເນາະພີ່ນ້ອງ ເຫັນບໍ່. ເຂົາເຈົ້າຕັດ ເຂົາເຈົ້າກໍຕັດຢູ່ພຸ້ນ ເຂົາເຈົ້າຕອນ. ນັ້ນເນາະ ແມ່ຕາກະໃຫ້ເບິ່ງແບບຊີ້ແຫຼະເນາະພີ່ນ້ອງ ມີຕົ້ນຫຍ້າ ດອກໄມ້ທຳມະຊາດຫັ້ນນະ. ແລ້ວແມ່ຕາຊິໄປຂໍຖ່າຍເຂົາເຈົ້າໃຫ້ເບິ່ງ ເວລາເຂົາເຈົ້າຕັດ ເຂົາເຈົ້າກຽນແບບໃດ ຕອນແບບໃດນະ. ແມ່ຕາກະຊິໄປ ຍ່າງມາຫາດອກຫຍ້າໄດ້ ມັນງາມພີ່ນ້ອງເອີຍ. ນີ້ພີ່ນ້ອງ ດຽວຄັກເນາະພີ່ນ້ອງເນາະ. ສຸດສາຍຕາ ມີແຕ່ປ່າໝາກອະງຸ່ນທັງນັ້ນພີ່ນ້ອງເອີຍ ໄລ່ອະງຸ່ນ. ງາມແຮງ. ເຈົ້າກໍບໍ່ເວົ້າຫຍັງໃຫ້ເຮົາດອກ ເຮົາມາຖ່າຍນະ ເຈົ້າກໍວ່າຖ່າຍໄດ້ນະ ບໍ່ເປັນຫຍັງ ຜູ້ເພິ່ນເຮັດວຽກຢູ່ນີ້ເພິ່ນກໍວ່າຖ່າຍໄດ້ ບໍ່ມີຫຍັງ. ເຫັນບໍ່ ມາເຫັນດອກຫຍ້າໄດ້ ຍ່າງມາໃສ່ດອກຫຍ້າໄດ້ພີ່ນ້ອງ ມັນງາມ. ຕາເຫັນດອກຫຍ້ານີ້ອົດບໍ່ໄດ້ ເຫັນບໍ່ ດອກໄມ້ນີ້ ດອກຫຍ້າເກີດຕາມທຳມະຊາດນີ້ງາມພີ່ນ້ອງເອີຍ. ໂອ້ຍ ແມ່ຕາກໍອາເລຈີຄືກັນ ຫາກແຕ່ວ່າມັກເປັນແພ້ດອກໄມ້ ດອກອັນເກສອນດອກໄມ້ນະພີ່ນ້ອງ. ແຕ່ວ່າກໍບໍ່ເປັນຫຍັງ ເພາະແມ່ຕາມັກ ສູ້ກິນຢາໃສ່ເມືອມື້ແລງກໍໄດ້ ເຫັນບໍ່ພີ່ນ້ອງ ດອກຫຍ້າ ງາມເນາະພີ່ນ້ອງເນາະ ເຫັນບໍ່ ລົມພັດວີໆເລີຍພີ່ນ້ອງເອີຍ. ພີ່ນ້ອງ ງາມແຫຼະພີ່ນ້ອງເອີຍ. ງາມໄປພຸ້ນສຸດສາຍຕາພຸ້ນເນາະ. ບໍ່ຮູ້ວ່າໃຜຊິມັກຄືແມ່ຕາຫຼືບໍ່ກໍບໍ່ຈັກເນາະ. ເຫັນບໍ່ ມີແມງກະເບືອນ້ອຍໆບິນພ້ອມພີ່ນ້ອງ. ນີ້ ແມງກະເບືອກ ຜີແມງຜີເສື້ອເນາະ. ນີ້ແຫຼະພີ່ນ້ອງ ງາມ. ຄັກຫຼາຍ ທຳມະຊາດ ແຕ່ຊິແມ່ຕາມັກແບບນີ້ລະ. ອຸ້ຍ ຕົກຂຸມພີ່ນ້ອງເອີຍ ເຫັນບໍ່? ມັນເປັນຄ້າຍໆດອກຜັກກາດເນາະພີ່ນ້ອງເນາະ ເຫັນບໍ່? ງາມ. ໂອ້ຍ ຕົກຂຸມພີ່ນ້ອງເອີຍ ງາມທົ່ວໄປເບິດພຸ້ນນະ. ນັ້ນແຫຼະພີ່ນ້ອງ ເຫັນບໍ່ພີ່ນ້ອງເອີຍ? ດຽວເອົາໄປ ເນາະພີ່ນ້ອງເນາະ. ວັນນີ້ເດີພີ່ນ້ອງເດີ ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປແລ້ວພີ່ນ້ອງເອີຍ ເບິ່ງທຳມະຊາດໄປນຳກັນ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ບໍ່ວ່າກັນເນາະພີ່ນ້ອງເນາະ ຄົນມັກທຳມະຊາດຈັກຊິເຮັດຈັ່ງໃດເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ ເຫັນບໍ່ ບັນຍາກາດກໍດີດີ ມັນບໍ່ໜາວເດ້ ແມ່ຕານຸ່ງເຄື່ອງນີ້ພີ່ນ້ອງ ຊິໄປກໍຍັງບໍ່ໄປຢູ່ພີ່ນ້ອງເອີຍ ເພາະວ່າມັນງາມເນາະ. ນັ້ນແຫຼະ ໄປແລ້ວພີ່ນ້ອງ ໂຊກດີລ່ຳລວຍ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກດີຕະຫຼອດໄປພີ່ນ້ອງ. ໄປແລ້ວ ບາຍບາຍ. ງາມບໍ່ພີ່ນ້ອງ? ງາມເນາະ ງາມແຮງອີ່ຫຼີເດ້. ໄປແລ້ວເດີພີ່ນ້ອງເດີ.